ມອບບັດສະມາຊິກພັກຊຸດທີ 7 ໃຫ້ໜ່ວຍພັກພະແນກຍຸຕິທຳແຂວງຜົ້ງສາລີ. ພິທີມອບບັດສະມາຊິກພັກຂອງພະແນກຍຸຕິທຳແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 15 ມັງກອນ 2026 ນີ້ ນະທີ່ຫ້ອງປະຊຸມຂອງພະແນກຍຸຕິທຳແຂວງ ໂດຍການເປັນປະທານຂອງສະຫາຍ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມແຂວງຜົ້ງສາລີ, ມີສະຫາຍ ພອນສຸຈິດ ລີລະວົງ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງຜົ້ງສາລີ. ເຂົ້າຮ່ວມມີບັນດາສະຫາຍຄະນະໜ່ວຍພັກ, ມີຜູ້ຕາງໜ້າຈາກຄະນະກວດກາພັກລັດແຂວງ, ຄະນະຈັດຕັ້ງແຂວງ, ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ສະຫາຍ ພອນສຸຈິດ ລີລະວົງ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງຜົ້ງສາລີ ໄດ້ສະເໜີຈຸດປະສົງ ພ້ອມທັງມີຄຳເຫັນ ແລະ ກ່າວເປີດພິທີ. ຈາກນັ້ນ ຕາງໜ້າຄະນະຈັດຕັ້ງແຂວງໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການມອບບັດສະມາຊິກພັກທີ່ຄົບຕາມມາດຖານ ສະບັບເລກທີ 1861/ຄພຄ ລົງວັນທີ 23 ທັນວາ ປີ 2025. ໃນນີ້ຄະນະປະຈຳພັກແຂວງຕົກລົງເຫັນດີມອບບັດສະມາຊິກພັກໃຫ້ໜ່ວຍພັກພະແນກຍຸຕິທຳແຂວງ ຈຳນວນໜຶ່ງສະຫາຍ, ຂຶ້ນມອບບັດສະມາຊິກພັກໂດຍສະຫາຍ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມແຂວງຜົ້ງສາລີ ແລະ ຂຶ້ນກ່າວຮັບໂດຍແມ່ນສະມາຊິກພັກຜູ້ຄົບມາດຖານ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະໜ່ວຍພັກ ຕະຫຼອດຮອດບັນດາສະຫາຍສະມາຊິກພັກທີ່ຍາດໄດ້ຜົນງານໃນຕະຫຼອດໄລຍະທີ່ຜ່ານມາ ແລະ ເນັ້ນຕື່ມບາງບັນຫາຕໍ່ກັບຄະນະພັກ ໃຫ້ເອົາໃຈໃສ່ເພີ່ມທະວີສຶກສາອົບຮົມການເມືອງນຳພາແນວຄິດໃຫ້ກວ້າງຂວາງເລິກເຊິ່ງ, ຄົ້ນຄວ້າເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຂອງລັດວາງອອກໃນແຕ່ລະໄລຍະ, ຕາງໜ້າປັບປຸງແບບແຜນນຳພາຂອງຄະນະພັກ, ນຳພາດ້ວຍແນວທາງ ແລະ ລະບຽບກົດໝາຍຕິດພັນກັບການເສີມຂະຫຍາຍຄວາມເປັນແບບຢ່າງນຳໜ້າ, ກຳແໜ້ນ ແລະ ເຊື່ອມຊຶມເນື້ອໃນກົດລະບຽບຂອງພັກສະໄໝທີ 11 ແລະ ມະຕິຕົກລົງເລກທີ 020 ກມສພ ລົງວັນທີ 22 ທັນວາ 2016 ວ່າດ້ວຍການອອກບັດ ແລະ ມອບບັດສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ ຮູ້ຜັນຂະຫຍາຍເຂົ້າໃນການນຳພາທຸກຂົງເຂດວຽກງານຂອງຕົນ, ກຳແໜ້ນຫ້າຫຼັກການສາມທິດນຳໃຫ້ໜັກແໜ້ນ. ຕໍ່ກັບຜູ້ທີ່ໄດ້ຮັບບັດສະມາຊິກພັກ ຕ້ອງກຳແໜ້ນບັນດາມະຕິຄຳສັ່ງຂອງສູນກາງ ແລະ ຂອງແຂວງທີ່ວາງອອກໃນແຕ່ລະໄລຍະໃຫ້ເລິກເຊິ່ງ, ໂດຍສະເພາະກຳແໜ້ນພາລະບົດບາດສິດ ແລະ ໜ້າທີ່ຂອງຕົນ ເພື່ອເປັນບ່ອນອີງໃນການເຄື່ອນໄຫວ ແລະ ປະຕິບັດວຽກງານ. ຕ້ອງເປັນເຈົ້າການໃນການພັດທະນາກົມກອງ ແລະ ພັດທະນາຕົນເອງ ດ້ວຍການເປັນແບບຢ່າງນຳໜ້າ,